ສູດຫາຍໃຈເອົາອາກາດບໍລິສຸດ. ຄັບ ທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາກະເດີນທາງມາແຕ່ບ້ານນະ. ຕອນນີ້ເຮົາຢູ່ທີ່ບ້ານນາບໍ່ ເມືອງເຊໂປນ ແຂວງສະຫວັນນະເຂດນະ. ເດີນທາງແຕ່ 8 ໂມງປາຍພີ່ນ້ອງ ເພື່ອຮອດພີ້ກະຖືວ່າ 2 ໂມງປາຍກວ່າໆແລ້ວນະ. ເປົ້າໝາຍກະຊິນຳເງິນຈຳນວນໜຶ່ງເນາະ ພີ່ນ້ອງທາງປະເທດສະວິດເຊີແລນນະ ຝາກມາໃຫ້ນ້ອງສາວເອັນເນາະ ເປັນນ້ອງສາວຂອງນາງນວນນະ ເພື່ອດີຕົວສົງສານພີ່ນ້ອງ. ການເດີນທາງມາແຕ່ບ້ານກະແຕ່ເຊົ້າໆພີ່ນ້ອງ ໄລຍະທາງກະ 170 ປາຍກິໂລນະ ແຕ່ເມືອງເຊໂປນນີ້ ເຂົ້າໄປທາງແວ່ບ້ານໂພນໄຮເນາະ ຜ່ານຈຸດຊຸມລານ ຮອດຈຸດຊຸມຜາບັງ ຮອດຈຸດຊຸມຍາງຕູບ ຈັ່ງໄປຮອດບ້ານນ້ອງສາວນວນນະ. ແຕ່ກະໃຊ້ເວລາກະຊິຄ່ຳພຸ້ນແຫຼະພີ່ນ້ອງ ບໍ່ຮູ້ວ່າຊິທັນບໍ່ມື້ນີ້ເນາະ ໄປກັບກໍບໍ່ໄດ້. ຄັບ ໄລຍະທາງກະ 250 ກິໂລພີ່ນ້ອງ. ດຽວເຮົາຕິດຕາມຊົມນຳກັນ ບັນຍາກາດຮ້ອນໆມື້ນີ້ເນາະ ທີ່ລົດກໍຮົ່ວພີ່ນ້ອງ ໂຊກບໍ່ດີມື້ນີ້ ກໍເລີຍເຮັດໃຫ້ຊັກຊ້າການເດີນທາງກັນເນາະ. ໄປກັບສອງຄົນ ໄປກັນສອງຄົນມື້ນີ້ ກັບສາວຈ້ອຍ ປະລິນຍາ ລູກຊາວນານະ. ໃຫ້ເຮົາຕິດຕາມຊົມກັນພີ່ນ້ອງ. ເດີນທາງດ້ວຍລົດຈັກມໍເຕີໄຊເນາະ. ຫົນທາງກໍເຊັ່ນເກົ່າເຊັ່ນເຄີຍພີ່ນ້ອງ ເປັນທາງແດງປະຈຳທຳມະດາເນາະ. ສອງຟາກຂ້າງກໍເຕັມໄປດ້ວຍປ່າ ແລະກໍພູເຂົາອ້ອມລ້ອມເດ້. ເຂດນີ້ຊາວບ້ານເຂົາເຈົ້າເນາະ ຕາມເສັ້ນທາງນີ້ເຂົາເຈົ້າຈະເລີ່ມຖາງໄຮ່ຖາງສວນແລ້ວພີ່ນ້ອງ. ມື້ນີ້ກໍໂຊກດີມັນແດດນະ ແລ້ວກໍບັນຍາກາດດີ ແຕ່ວ່າຈຳແພດຕິດລົດຫຼາຍ ຫົນທາງກຸບກັບກຸບກັບພີ່ນ້ອງເອີຍນະ. ເສັ້ນທາງທຳມະດາ ແລະ ເສັ້ນທາງປ່ຽວ ບໍ່ຄ່ອຍມີຄົນທ່ຽວນະ ເຊິ່ງຕັດຂາດໂລກພາຍນອກເນາະ. ຫົນທາງນີ້ແຫຼະມັນໄກອີ່ຫຼີພີ່ນ້ອງ ເພື່ອຊິຮອດບ້ານນ້ອງເອັນ ນ້ອງນວນນະ ມັນຈະເຕັມໄປດ້ວຍທາງປ່ຽວ ແລະກະແດດ ວິວພູເຂົາທີ່ອ້ອມລ້ອມງາມ ຕາມສອງຟາກຂ້າງທາງນະພີ່ນ້ອງ. ເປັນສິ່ງທີ່ປະທັບໃຈທີ່ສຸດນະ ຄືທຳມະຊາດຍັງຄົງອຸດົມສົມບູນເຂດນີ້ນະ ໄດ້ມາແລ້ວກໍປະທັບໃຈ ແລ້ວກໍມີຄວາມສຸກຫຼາຍນະ. ເປັນການໄປທ່ອງທ່ຽວສຳຜັດກັບໂລກກວ້າງຢ່າງທີ່ຫຼາກຫຼາຍສິ່ງຫຼາຍຢ່າງທີ່ເຮົາຍັງບໍ່ທັນໄດ້ສຳຜັດພີ່ນ້ອງ. ຈອດແຕ່ວິວທຳມະຊາດງາມເຂດນີ້ ປະທັບໃຈ ແລະກະຢາກມາຕະຫຼອດນະພີ່ນ້ອງນະ. ຕ້ອງໄດ້ຖືວັກຊູບໄປນຳນະ ເພາະວ່າຢ້ານລົດສຸກເສີນເນາະ ເພາະວ່າບໍ່ມີບ່ອນປົວ ບໍ່ມີບ່ອນແປງໄດ໋ເຂດນີ້ພີ່ນ້ອງເອີຍ. ຊາວບ້ານເຂົາເຈົ້າກະຂີ່ໄວ ແຕ່ເຂົາຖະໜັດທາງ ແຕ່ເຮົານະຂີ່ບໍ່ໄວປານໃດ ແລ່ນ 30 40 ພີ່ນ້ອງ. ຫົນທາງຍາກຫຼາຍ ຄືເຫັນນັ້ນແຫຼະ. ແຕ່ວ່າຂີ້ຝຸ່ນບໍ່ຄ່ອຍມີປານໃດນະ ເພາະວ່າບໍ່ມີລົດໃຫຍ່ຫຼາຍ ບໍ່ຄ່ອຍມີລົດທ່ຽວ ກັບຝົນຕົກ ຝົນຕົກອັນມື້ກ່ອນນັ້ນເຮັດໃຫ້ທາງນີ້ມາບໍ່ຄວັນປານໃດນະພີ່ນ້ອງນະ. ນີ້ແຫຼະສະພາບການເສັ້ນທາງເນາະ ມື້ນີ້ເດີນທາງສູ່ຊົນນະບົດທີ່ຫ່າງໄກ ຊອກຫຼີກ ຫ່າງໄກຈາກຕົວເມືອງເນາະ. ຫ່າງໄກແຕ່ເທດສະບານເມືອງເຊໂປນກະ 75 ກິໂລນະ ແຕ່ເທດສະບານເມືອຫາບ່ອນຂ້າພະເຈົ້າຢູ່ເນາະ ບ້ານບ່າວວົງຄົນໄທບ້ານເອງນີ້ກະ 100 ປາຍ ລວມໝົດກະພໍດີ 250 ກິໂລນະ. ມື້ກ່ອນນະໄປບໍ່ມີກົງເຕີລົດພີ່ນ້ອງ ກົງເຕີລົດເພ. ມື້ນີ້ກະເອົາລົດໄປສ້ອມ ມື້ກ່ອນນະເນາະ ເອົາລົດໄປສ້ອມແລ້ວກະໄດ້ກົງເຕີແລ້ວ ກໍເລີຍຮູ້ທາງພີ່ນ້ອງ. ສະພາບເສັ້ນທາງແບບນີ້ແຫຼະພີ່ນ້ອງເອີຍ ຈະຜ່ານໝູ່ບ້ານທີ່ເຕັມໄປດ້ວຍທຳມະຊາດ. ໂອ້ ສຸດຍອດພີ່ນ້ອງ ພູຜາ ພູມລຳເນົາທີ່ສຸດປະທັບໃຈນະ. ຈະຜ່ານຫຼາຍໆໝູ່ບ້ານເນາະ ຜ່ານຈຸດຊຸມລາດຮອດ ຈຸດຊຸມຜາບັງ ແລ້ວກະຈຸດຊຸມເຈງຕູບ ຈັ່ງໄປຮອດໝູ່ບ້ານເຂົາເຈົ້ານະເນາະ. ເປົ້າໝາຍມື້ນີ້ນີ້ຄືຊິຄ່ຳກ່ອນແຫຼະພີ່ນ້ອງ ເພາະວ່າເດີນທາງປົກກະຕິຈະ 6 ໂມງເຊົ້າເນາະ ແຕ່ວ່າກະກຽມຍັງບໍ່ທັນ ກໍເລີຍໄປເດີນທາງ 8 ໂມງປາຍ 9 ໂມງ ແລ້ວເຮັດໃຫ້ຫົນທາງມັນໄກ ແລ່ນເອົາຫຍັງເອົາຫຍັງກໍບໍ່ຮອດຈັກເທື່ອພີ່ນ້ອງເອີຍ. ນີ້ແຫຼະຄືສະພາບເສັ້ນທາງເນາະ ສອງຟາກຂ້າງພີ່ນ້ອງເອີຍ ງາມ ງາມເດ້ ສະພາບເສັ້ນທາງ ສອງຟາກຂ້າງເຕັມໄປດ້ວຍພູເຂົາ ແລ້ວກໍໝູ່ບ້ານຊົນນະບົດ. ບາງບ້ານກໍໄດ້ໄຟຟ້າ ບາງບ້ານກໍບໍ່ໄດ້ພີ່ນ້ອງ ຄືສະພາບດັ່ງທີ່ເຫັນເນາະ. ພັກຢຸດກິນນ້ຳກິນໃນພີ່ນ້ອງເອີຍ ທ່ຽງສວາຍໆເລີຍນະ ກໍເລີຍພັກຜ່ອນຊົມວິວທຳມະຊາດ. ປ້າ ຫວ່າງນີ້ສຸດຍອດອະລັງການ ທາງໄປບ້ານນ້ອງນວນ ສາວນວນພີ່ນ້ອງເອີຍ ສຸດຍອດໃນຄວາມງາມພູເຂົານະ. ຫວ່າງນີ້ເຮົາຈະຂຶ້ນມາໄຕ່ຊັນຫຼັງພູເລີຍ ເຕັມໄປດ້ວຍປ່າເຂັມ ແລ້ວກະປ່າໄມ້ທີ່ຍັງຄົງອຸດົມສົມບູນ ແລ້ວກະໄຮ່ເຂົາເຈົ້ານະພີ່ນ້ອງນະ ເຮັດໃຫ້ສະພາບເຂດນີ້ ໂອ້ ສຸດຍອດອະລັງການ ປະທັບໃຈຫຼາຍນະພີ່ນ້ອງນະ ເນາະ. ພັກຜ່ອນຢ່ອນກາຍ ກິນເຂົ້າ ກິນນ້ຳກິນໃນແລ້ວ ເຮົາກໍຈະໄດ້ເດີນທາງຕໍ່ອີກພີ່ນ້ອງເອີຍ. ເຮົາເຂົ້າມາແບບນີ້ກໍຜ່ານຫຼາຍໝູ່ບ້ານເນາະ ຜ່ານແລ້ວຜ່ານອີກ ກະບ່ອນມາຫາກ່ອນນັ້ນເສັ້ນທາງຍາກຫຼາຍ ຕອນນີ້ກໍຝົນຕົກ ເຮັດໃຫ້ຄວັນກໍບໍ່ມີເນາະ. ຝົນຕົກມື້ກ່ອນນັ້ນພີ່ນ້ອງ ເຂົ້າມາກໍໂຊກດີ ແລະ ຄວັນບໍ່ຫຼາຍປານໃດ. ໂອ້ ເສັ້ນທາງຂີ້ຕົມປະເລປະລະກໍມີພີ່ນ້ອງເນາະ ໄດ້. ເວລາເຮົາເຂົ້າມາແລ້ວນີ້ ເຮົາຕ້ອງໄດ້ນອນຄືນນະ ເຮົາຈະກັບອອກບໍ່ໄດ້ ເນື່ອງຈາກວ່າຕ້ອງຫາເຮືອນພີ່ນ້ອງ ຫຼືວ່າເຮືອນຊາວບ້ານນອນພັກຈັກຄືນຈັກໃດ. ຖ້າວ່າບໍ່ທັນມອບເງິນໃຫ້ເຂົາເຈົ້າມື້ນີ້ ກໍຊິເປັນມື້ອື່ນພີ່ນ້ອງເອີຍ ເວົ້າບໍ່ໄດ້ເນາະ. ມື້ນີ້ມາຄ່ຳ ໂອ້ ຄວາຍ ຝູງຄວາຍເຂົາເຈົ້າປ່ອຍທຳມະຊາດເລີຍພີ່ນ້ອງ. ປ້ອ ເຖິກບັກໃຫຍ່ພີ່ນ້ອງ ຄວາຍດຳຊ້ຳເນາະ. ນີ້ແຫຼະສະພາບເສັ້ນທາງ ໄປໆມາໆກໍສະດວກສະບາຍຢູ່ພີ່ນ້ອງ ແຕ່ວ່າມັນປ່ຽວເນາະ ທາງປ່ຽວ. ໂອ້ ເຂົາເຈົ້າອອງພື້ນພີ່ນ້ອງ ເອົາພື້ນມາແຕ່ໄຮ່ເນາະ. ນີ້ແຫຼະຄືບັນຍາກາດນີ້ພີ່ນ້ອງ ຫາກຮອດຈຸດຊຸມຜາບັງ ຫຼືວ່າບ້ານກະດໍນະ ເຂດນີ້. ຜູ້ແນມເຫັນຊາວບ້ານເຂົາເຈົ້າກຳລັງລົງມາຊັກຜ້າ ອາບນ້ຳອາບໃນ ຊັກຜ້າຊັກແພໃນລຳທານ ໃນແມ່ນ້ຳກາງໝູ່ບ້ານເຂົາເຈົ້າ ຜ່ານກາງໝູ່ບ້ານ ເຂົາເຈົ້າມາອາບຢູ່ນີ້ໝົດບ້ານເລີຍພີ່ນ້ອງເອີຍ. ໂອ້ ຫຼາຍຄູ່ຫຼາຍຄົນໄດ໋ພີ່ນ້ອງ. ໄຄແຕ່ມັນແດດມື້ນີ້ກໍໄດ້ເນາະ ບໍ່ໜາວປານໃດພີ່ນ້ອງ ໄຄແຕ່ມັນແດດແດ່. ບາງມື້ກໍໜາວໄດ໋ເຂດນີ້ໄດ໋ ໃກ້ຊິຮອດຊາຍແດນລາວຫວຽດນາມແລ້ວນະ. ເມື່ອຍຈາກການເຮັດວຽກເຮັດງານ ມາຜ່ອນຄາຍ ມາຊົມທຳມະຊາດທີ່ງົດງາມໄດ໋ພີ່ນ້ອງເອີຍ. ໂອ້ ເຂົາເຈົ້າມາແຕ່ໄຮ່ແຕ່ສວນແຫຼະນີ້ກະເນາະ ຊົມທຳມະຊາດນຳບ່າວຄົນໄທບ້ານນີ້ແຫຼະພີ່ນ້ອງເອີຍ. ບາງເທື່ອເມື່ອຍແຕ່ເຮັດວຽກເຮັດງານ ຢູ່ໄປບ່ອນອື່ນບ່ອນໄກ ຄິດຮອດບ້ານ ຫັນມາຜ່ອນຄາຍ ມາເບິ່ງວິວທຳມະຊາດບົນພູເຂົາ ຫຼືວ່າອ້ອມລ້ອມຈາກປ່າທີ່ຍັງຄົງອຸດົມສົມບູນ. ແບບນີ້ແຫຼະບ້ານເຂົາເຈົ້າພີ່ນ້ອງເນາະ ອາດຈະແຕກຕ່າງກັນໄດ໋. ປ້ອ ຫວ່າງນີ້ແຮ່ງສຸດຍອດອະລັງການພີ່ນ້ອງ ພູເຂົາອ້ອມລ້ອມ ວິວພູເຂົານີ້ສຸດປະທັບໃຈໄດ໋. ມາເຂດນີ້ນີ້ຍອມຮັບ ຂ້າພະເຈົ້ານີ້ເມີແລະຄິດຮອດ ຂອບໃຈທີ່ໄດ້ມານະພີ່ນ້ອງ ດີໃຈທີ່ໄດ້ມາເຢືອນໃນຄັ້ງນີ້ກໍໄດ້ເນາະ. ມາແລ້ວມາອີກ ຢາກມາເລື້ອຍໆ. ຊົນນະບົດເຂດຊາຍແດນລາວຫວຽດນາມເນາະ ແຕ່ວ່າເສັ້ນທາງນະ ໂອ້ຍ ພີ່ນ້ອງ ປ່ຽວຫຼາຍ ໜຶ່ງມາປ່ຽວ ສອງມາມັນຂຶ້ນພູລົງພູ ຂຶ້ນເຂົາລົງເຂົາເດ້. ໝູ່ບ້ານຫຼັງເຂົາ ພູເຂົາອ້ອມລ້ອມເຂດນີ້ ເຕັມໄປໂດຍບັນຍາກາດທີ່ຍັງຄົງອຸດົມສົມບູນ ແລະກະພາບທຳມະຊາດທີ່ປະທັບໃຈຫຼາຍໄດ໋. ນີ້ ບ້ານນີ້ມີຮ້ານຄ້ານ້ອຍໆ ຜູ້ຄົນຍ່າງ ໃຊ້ດ້ວຍການຍ່າງໄດ໋ ໄປທ່ຽວໄປຊົມ ໄປໄຮ່ໄປສວນເນາະ. ຫຼັກໆເຂົາເຈົ້າເຂດນີ້ເປັນບົນດອຍ ຊາວບ້ານຫາຂອງປ່າຈາກທຳມະຊາດ ບໍ່ໄດ້ມີການດີ້ນລົນອີ່ຫຍັງ ຫາຢູ່ຫາກິນແບບທຳມະຊາດໄດ໋ພີ່ນ້ອງ. ໄປແລ້ວໄປອີກເນາະ ໂອ້ ເສັ້ນທາງກໍໄຄແດ່ ເຂົາເຈົ້າເລີ່ມແປງ ເລີ່ມກໍ່ສ້າງເນາະ ໂອ້ ໄຄແດ່ພີ່ນ້ອງເອີຍ. ນີ້ແຫຼະຄືບັນຍາກາດເນາະ ທີ່ໃນຊົນນະບົດ ທີ່ຫາເບິ່ງຫາຊົມໄດ້ຍາກເລີຍນະ. ປັດຈຸບັນນີ້ກໍຍັງມີຢູ່ພີ່ນ້ອງ, ໄດ້ໂອກາດມາມື້ນີ້ກໍພາພີ່ນ້ອງມາທ່ຽວຊົມພາບທຳມະຊາດທີ່ຍັງຄົງອຸດົມສົມບູນ. ໂອ້ ບາດນີ້ລົງຄ່ອຍແລ້ວພີ່ນ້ອງ, ຄ່ອຍຂະມິ້ງຂະມິ້ງລົງໄປເລື້ອຍໆນະ, ຕ້ອງໃຊ້ເກຍ 2 ຫຼືເກຍ 1 ນະ. ລົດຈັກມໍເຕີໄຊ ນ້ຳມັນນີ້ຕ້ອງຊື້ໃສ່ກະຕຸກໄປໄດ໋ພີ່ນ້ອງ, ຄັນບໍ່ຊັ້ນນີ້ໄປກັບບໍ່ໄດ້ເນາະ, ບໍ່ມີບ່ອນຊື້ ຫຼືວ່າມີກໍມັນແພງພີ່ນ້ອງ. ມາແຕ່ທາງຫວຽດນາມ ມັນເປັນນ້ຳມັນຂຽວນະ, ບໍ່ແມ່ນນ້ຳມັນແດງ. ແບບນັ້ນນະພີ່ນ້ອງເອີຍ. ໂອ້ ເຂົາເຈົ້າຈອດລົດເນາະ, ຈອດລົດແຄມທາງ, ເຂົາເຈົ້າກະເຮັດອຸດຈາລະຫຍັງນີ້ແຫຼະ. ນີ້ແຫຼະຄືສະພາບເສັ້ນທາງບັນຍາກາດທີ່ຍັງຄົງສວຍສົດງົດງາມອຸດົມສົມບູນ, ປະທັບໃຈຫຼາຍ, ໄດ້ມາຢືນເຂດນີ້, ມາແລ້ວຢາກມາອີກ, ຢາກມາເລື້ອຍໆ ພີ່ນ້ອງເອີຍເນາະ. ພາບທຳມະຊາດເຂດນີ້ ໂອ້ຍ ສຸດຍອດ, ສຸດຍອດອີ່ຫຼີນະ. ຈົນຄ່ຳພີ່ນ້ອງ, ຜູ້ສາວບ້ານເຂົາກຳລັງຍ່າງມາແຕ່ໄຮ່ແຕ່ສວນຄືເວົ້າແຫຼະ. ຕອນແລງແບບນີ້ເຂົາເຈົ້າມາແຕ່ຫາຢູ່ຫາກິນ, ມາແຕ່ເຮັດວຽກເຮັດງານໄດ໋. ວ່າແລ້ວເນາະ, ຜ່ານແລ້ວຜ່ານອີກຫຼາຍໝູ່ບ້ານ, ຜ່ານໄປເລື້ອຍໆ, ຂຶ້ນເຂົາລົງເຂົາ, ຂຶ້ນພູລົງພູ ຕາມຕິດວິຖີຊີວິດຊາວບ້ານໃນເຂດຊົນນະບົດເນາະ. ການດຳລົງຊີວິດຂອງເຂົາເຈົ້າຈະແຕກຕ່າງກັນຫຼາຍກັບແຖວໃນເມືອງພີ່ນ້ອງ. ຫາຢູ່ຫາກິນແບບທຳມະຊາດ, ຢູ່ແບບລຽບງ່າຍ, ຕິດກັບພູເຂົາ, ວິວທຳມະຊາດທີ່ສວຍສົດງົດງາມ. ເຮົາໄດ້ມາແລ້ວຢາກມາອີກ, ເມີແລ້ວຍັງຄິດຮອດ, ຄິດຮອດພາບທີ່ສຸດທີ່ປະທັບໃຈອະລັງການນະ, ເອີ້ນວ່າທຳມະຊາດທີ່ເຮົາບໍ່ມີວັນລືມ, ຍ້ອນວ່າຄວາມສວຍຄວາມງາມຫຼົງໄຫຼໃນທຳມະຊາດພີ່ນ້ອງເອີຍ. ມັກໃນຊີວິດຈິດໃຈ ຢາກໄປທ່ຽວຊົມແບບນີ້ນະ. ຖ້າມີທຶນມີຮອນໃນການເດີນທາງ, ເຮົາຈະເດີນທາງໄປຕະຫຼອດເລີຍນະ, ເດີນທາງໄປຕະຫຼອດເລີຍພີ່ນ້ອງ, ເດີນແລ້ວເດີນອີກ ຍ້ອນຄວາມມັກຂອງຕົວເອງເນາະ, ສິ່ງທີ່ໃຝ່ຝັນ, ສິ່ງທີ່ຢາກເຮັດ ຕ້ອງລົງມືເຮັດ ເພິ່ນວ່າ. ບາງບ້ານກໍມີແຕ່ສາມສີ່ຫຼັງຄາເຮືອນ, ຈະບໍ່ຫຼາຍຫຼັງຄາໃດ໋ພີ່ນ້ອງ. ບາງບ້ານກໍໄດ້ເນາະ. ວັນນີ້ກໍອັບເດດໃນການເດີນທາງເນາະ, ມາໃຫ້ພໍ່ແມ່ພີ່ນ້ອງຕາມຕິດຮັບຊົມໄປນຳພ້ອມໆກັນເລີຍ. ເຮັດໃຫ້ສຸດຍອດອະລັງການ. ເສັ້ນທາງນີ້ເພິ່ນເລີ່ມແປງໃໝ່ພີ່ນ້ອງເອີຍ, ໄຄແດ່ເຂົ້າມາຕອນນີ້ເນາະ. ມື້ກ່ອນນັ້ນ ໂອ້ຍ ລຳບາກຫຼາຍ, ມາຕອນນີ້ກໍໄຄແດ່ແລ້ວ. ເຮັດໃຫ້ຄັກປະທັບໃຈ, ຈຸດທີ່ປະທັບໃຈນະ ເມື່ອເຮົາໄດ້ມາທ່ຽວຊົມ ຫຼືວ່າວິຖີຊີວິດເຂດຊົນນະບົດ ຊົນເຜົ່າຕຣີ ຫຼືວ່າຊົນເຜົ່າບູລູເນາະ. ນີ້ແຫຼະການຫາຢູ່ຫາກິນຂອງເຂົາເຈົ້າ ຄືການຂຶ້ນປ່າຂຶ້ນພູເຂົາ, ໃຊ້ກະພ້າພີ່ນ້ອງ. ໂອ້ ມາແຕ່ກົ້ນມັນແລ້ວແບບນັ້ນພີ່ນ້ອງ, ມີແນວງັດມາຕົ້ນພ້ອມໄດ໋. ເດີນທາງໄປແລ້ວເດີນທາງໄປອີກ ໝົດມື້, ໃຊ້ເວລາຢູ່ໝົດມື້ໄດ໋. ຈົນຄ່ຳພຸ້ນແຫຼະມື້ນີ້ພີ່ນ້ອງ. ດຽວນີ້ກໍເລີ່ມຄ່ຳລົງແລ້ວນະ, ຢ້ານບໍ່ທັນເນາະມື້ນີ້ນະພີ່ນ້ອງເອີຍ. ໄປຮອດບ້ານນ້ອງສາວນວນນີ້ ຄືຊິຄ່ຳກ່ອນນະ, ເພາະວ່ານ້ຳມັນລົດມັນກະເປືອງເນາະ, ຄືມັນຂຶ້ນພູລົງພູ ຂຶ້ນເຂົາລົງເຂົາ, ໃຊ້ເກຍ 1 ເກຍ 2 ກໍມີນະ, ເຮັດໃຫ້ນ້ຳມັນເປືອງ, ຕ້ອງຊື້ນ້ຳມັນໃສ່ກະຕຸກມາພ້ອມໄດ໋ພີ່ນ້ອງເນາະ. ແລະເຂດນີ້ເປັນຊາວບ້ານເຂົາເຈົ້າເປັນຄົນຊື້ໄດ໋, ບອກຕົງໆເນາະ. ແນວນີ້ລະຈະບໍ່ຄ່ອຍອັນນະ ຈະບໍ່ຄ່ອຍມີແນວຂີ້ລັກຂະໂມຍອີ່ຫຍັງຕ່າງໆ ພີ່ນ້ອງເນາະ. ເສົາໄຟຟ້ານີ້ກາຍຊິ ແຕ່ເຮືອນຊານລ້ານແປເຂົາເຈົ້ານີ້ບໍ່ຄ່ອຍໄດ້ໄຟຟ້າໄດ໋ເຂດນີ້ພີ່ນ້ອງ. ບາງເຮືອນກໍຍັງຫຼາຍນະ ທີ່ເຂົາເຈົ້າບໍ່ມີທຶນຮອນໃນການລົງໄຟເນາະ. ຂະໜາດນ້ຳກໍຍັງໃຊ້ນ້ຳລິນມາຈາກພູເຂົາ. ຖ້າເຮືອນຜູ້ໃດຢູ່ເທິງພູເຂົາ ມັນຈະຕໍ່ນ້ຳໄປບໍ່ໄດ້, ນ້ຳຈະບໍ່ເຖິງເນາະ, ຕ້ອງໄດ້ລົງມາຫາບເອົາແຖວຫ້ວຍນ້ຳລຳເຊເນາະ. ລະຫວ່າງການເດີນທາງເນາະ, ລະຫວ່າງການເດີນທາງເຂົ້າສູ່ຈຸດສຸມຈຽງຕູບພີ່ນ້ອງ, ກາຍຈຸດສຸມລ້ານຫໍ ຈຸດສຸມປາບັງມາແລ້ວນະ, ເຮົາກໍມາຊົມພາບບັນຍາກາດທຳມະຊາດທີ່ສວຍງາມ ທົ່ງນາແຊງ ໃນຍາມແລງໆ ພີ່ນ້ອງ ຄ່ຳແລ້ວມື້ນີ້ເນາະ. ເຂົ້າເຈົ້າກຳລັງງາມເດ້ພີ່ນ້ອງ. ໂອ້ ບັນດາພີ່ນ້ອງກຳລັງກົນມັນທາງນັ້ນ ເລີ່ມກົນມັນກັນແລ້ວເດ້ ເຂດນີ້ພີ່ນ້ອງ. ຕໍ່ໄປນີ້ອາດຈະເປັນນາແຊງໝົດໄດ໋. ຖ້າເຂົາບໍ່ປູກມັນ ເຂົາຊິເຮັດນາແຊງ ຊາວໆ ເຮັດນາແຊງໄດ໋ພີ່ນ້ອງເອີຍ. ບັນຍາກາດຍາມແລງໆ ພວກເຂົາເຈົ້າດັງໄຟ ພີ່ນ້ອງເອີຍ ທຳມະຊາດທີ່ສວຍສົດງົດງາມໃນຍາມແລງໆ. ນີ້ແຫຼະ ຄວາມພາກພູມໃຈໄດ້ມາທ່ອງຊົນນະບົດ ມັນກໍຄືທຳມະຊາດທີ່ຍັງຄົງອຸດົມສົມບູນ ພີ່ນ້ອງ. ໄດ້ເຫັນແລ້ວ ເຮົາມາຜ່ອນຄາຍເມື່ອຍແຕ່ເຮັດວຽກເຮັດງານ ມາຊົມທຳມະຊາດນຳກັນເດີ ທາງຊ່ອງບ່າວວົງຄົນໄທບ້ານ ພີ່ນ້ອງເອີຍ. ນີ້ແຫຼະຄືຄວາມປະທັບໃຈໃນການເດີນທາງຄັ້ງນີ້ ຈົນຄ່ຳແລ້ວນີ້ 5 ໂມງປາຍກວ່າໆແລ້ວນະ. ບໍ່ທັນໄດ້ຮອດຈຸດສຸມຈິກຕູບໄດ໋ພີ່ນ້ອງ. ເຂດນີ້ເປັນຈຸດສຸມເນາະ. ໃນອະນາຄົດນີ້ທາງຈະດີເພິ່ນວ່າ ຕາມຊາວບ້ານເຂົາເວົ້າເນາະ ທາງນີ້ຈະດີພີ່ນ້ອງ. ແຕ່ຕອນນີ້ທາງຍັງເປັນທາງທຳມະດາເນາະ. ຄ່ຳມາບແລ້ວພີ່ນ້ອງເອີຍ. ລະຫວ່າງການເດີນທາງກໍແບບນີ້ແຫຼະ ດອນເດີ ມັນວິວທຳມະຊາດທີ່ສວຍງາມ ເຮົາກະມາຖ່າຍທອດ ຖ່າຍທຳໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ຜ່ອນຄາຍ ພັກຜ່ອນຢ່ອນອາລົມໄປນຳກັນພີ່ນ້ອງເອີຍ. ນີ້ແຫຼະຊີວິດຄືການເດີນທາງພີ່ນ້ອງ ເດີນທາງເໝິດມື້ເລີຍ. ໃກ້ຊິຄ່ຳແລ້ວບາດນີ້ພີ່ນ້ອງເອີຍ 5 ໂມງປາຍກວ່າໆແລ້ວໄດ໋ ຍັງບໍ່ຮອດຈຸດສຸມຈິກຕູບຢູ່ເນາະ. ນີ້ແຫຼະ ການເດີນທາງເຮົາກໍຊັກຊ້າ ນອນລົດຈັກມໍເຕີໄຊພີ່ນ້ອງເອີຍ. ເດີນໄປເລື້ອຍໆ ຊົມທຳມະຊາດໄປນຳເນາະ ໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມ. ນີ້ແຫຼະຄືບັນຍາກາດທີ່ຍັງຄົງສຸດປະທັບໃຈນະ ມາເຂດນີ້ເນາະ. ບໍ່ຄ່ອຍມີລົດທ່ຽວ ບໍ່ຄ່ອຍເຫັນລົດເລີຍ ສ່ວນຫຼາຍເຫັນກໍສ່ວນໜ້ອຍພີ່ນ້ອງ ຄືເຫັນແຫຼະເນາະ. ມັນບໍ່ຄ່ອຍມີລົດຄົນທ່ຽວໃດ ນັ້ນແຫຼະ. ຫວ່າງນີ້ກໍເປັນຫວ່າງຈຸດໜຶ່ງທີ່ປະທັບໃຈຫຼາຍໃນຄວາມງາມຕາມທຳມະຊາດ ທີ່ເກີດຂຶ້ນເອງເນາະພີ່ນ້ອງ. ມີພູເຂົາ ແມ່ນ້ຳ ລຳເຊ ອັນນີ້ເປັນເຊບັ້ງເຮງໄດ໋ພີ່ນ້ອງ ໃຫ້ເຮົາໄດ້ມາສຳຜັດ ສູດຫາຍໃຈເອົາອາກາດບໍລິສຸດທີ່ທຳມະຊາດຍັງຄົງອຸດົມສົມບູນ ປອດຈາກສານເຄມີອີ່ຫຍັງຕ່າງໆ ເຂດນີ້. ຂະໜາດເຂົາເຈົ້າເຮັດນາແຊງກໍບໍ່ໄດ້ໃຊ້ສານເຄມີ ບໍ່ໄດ້ໃຊ້ຝຸ່ນໃຊ້ຝຸ່ນຫຍັງ ຕາມທຳມະຊາດເລີຍໄດ໋ພີ່ນ້ອງເອີຍ. ງາມ ບັນຍາກາດຍາມແລງມື້ນີ້ ພູເຂົາອ້ອມລ້ອມເນາະ. ນີ້ແຫຼະຄືສິ່ງທີ່ປະທັບໃຈທີ່ສຸດ ໄດ້ມາຊົນນະບົດ ໄດ້ເຢືອນ ພີ່ນ້ອງເອີຍ. ຄືວ່າເດີນທາງໄປບ້ານນ້ອງເອັນເນາະ ໃກ້ຊິຮອດແລ້ວ ແຕ່ມັນກໍຄ່ຳແລ້ວພີ່ນ້ອງ. ມື້ໜ້າ ມື້ອື່ນພຸ້ນແຫຼະ ຊິໄດ້ຮອດຈອດເຖິງນ້ອງສາວນຸ ນ້ອງຂອງນ້ອງສາວນວນນະ. ມື້ນີ້ຄ່ຳແລ້ວພີ່ນ້ອງ. ພາບທຳມະຊາດສິ່ງທີ່ປະທັບໃຈທີ່ສຸດ. ແຕ່ວ່າຖ້າລະດູຝົນນີ້ມາສ່ຽງໄດ໋ເຂດນີ້ພີ່ນ້ອງ ມັນເປັນທາງແຄມພູເຂົາເນາະ ນີ້ເນາະ. ຢ້ານມີຫີນຂີ້ດິນເຈີດລົງມານະ ດິນພູເຂົານີ້ພີ່ນ້ອງ ລຽບເສັ້ນທາງ ທີ່ແດງໆທີ່ພີ່ນ້ອງເຫັນນີ້ ມັນເປັນເສັ້ນທາງເລີຍນະພີ່ນ້ອງເອີຍ. ໄດ້ ໄປເລື້ອຍໆພຸ້ນເນາະ. ນີ້ແຫຼະຄືທຳມະຊາດທີ່ສວຍສົດງົດງາມ ເປັນສິ່ງທີ່ອຸດົມສົມບູນ ເມື່ອຍຈາກການເຮັດວຽກເຮັດງານ ມາຜ່ອນຄາຍ ມາຊົມບັນຍາກາດນຳກັນຈາກທຳມະຊາດ. ຫວ່າງນີ້ນະຖືວ່າງາມສຸດແຫຼະພີ່ນ້ອງ ໃນຂອບເຂດນີ້ເນາະ ສຸດປະທັບໃຈຫຼາຍ ຫວ່າງນີ້ເນາະ ຖືວ່າງາມສຸດພີ່ນ້ອງເອີຍ. ນີ້ແຫຼະຄືບັນຍາກາດທີ່ປະທັບໃຈເນາະ ອຸດົມສົມບູນພີ່ນ້ອງເອີຍ.